ສະບາຍດີ ສະບາຍດີຕອນເຊົ້າ. ຕອນນີ້ຢູ່ທີ່ຊິກາໂກ ແມ່ນເວລາ 4 ໂມງ 45 ນະ. ຕອນນີ້ປີ້ກຳລັງນັ່ງລົດໄຟນະ ລົດໄຟ ເພື່ອອອກໄປຍັງສະຖານີແຂ່ງຂັນ ຊິກາໂກມາຣາທອນຄັ້ງທີ 45 ປະຈຳປີ 2043 ທີ່ແກຣນພາກເນາະ. ໂອເຄ ມື້ນີ້ຢ່າລືມເຊຍເດີ ຕູ້ພຸດ ເລກນີ້ເດີ 46498 ປີ້ເດ້ ເວີຍ ໜ້າປານນັ້ນເພິ່ນບອກ 424138 424138 42138 ກໍຢ່າລືມ ອັນນ່າ ດາວໂຫຼດເນາະ ດາວໂຫຼດແອັບຂອງຊິກາໂກມາຣາທອນ ເພື່ອຈະສາມາດ ແລ້ວກະເວລາເຮົາດາວໂຫຼດເຂົ້າມາແລ້ວ ຢູ່ໃນໜ້າແອັບຫັ້ນ ເຮົາສາມາດທີ່ຈະຄີນຳເບີຂອງຄົນນັກແລ່ນຜູ້ໃດທີ່ເຮົາຮູ້ເນາະ ຫຼືວ່າອາດຈະເສີດເຂົາເຈົ້າດ້ວຍຊື່ ຫຼືວ່ານາມສະກຸນກໍໄດ້ ກໍຈະເຫັນວ່າ ອັນນ່າ ນັກແລ່ນຄົນນັ້ນນັ້ນ ຕອນນີ້ຮອດໃສແລ້ວ ຮອດໃສແລ້ວ ເພາະວ່າມັນອາດຈະມີ GPS ຢູ່ໃນຊິບທາມມິງຂອງບີບເນາະ. ຊິບທາມມິງຂອງບີບຈະເປັນຕົວຈັບ ເພື່ອເຮັດໃຫ້ເຮົາຮູ້ວ່ານັກແລ່ນຄົນນັ້ນຮອດໃສແລ້ວ ເຂົ້າເສັ້ນໄຊຫຼືຍັງ ອີ່ຫຍັງຕ່າງໆນະ. ທັກທາຍສະບາຍດີຕອນເຊົ້ານີ້ ແຕ່ພໍດີຕື່ນເຊົ້າແຮງເນາະ ພໍດີຕ້ອງຕື່ນ 3 ໂມງເຄິ່ງ ເພື່ອມາອາບນ້ຳ ຕຽມຕົວ ແລ້ວກະເຊົ້ານີ້ກິນຫຍັງເຂົ້າໄປແດ່ແລ້ວ? ແຊນວິດກ້ອນໜຶ່ງ. ກິນແຊນວິດໄປກ້ອນໜຶ່ງ ກິນແຊນວິດໄປກ້ອນໜຶ່ງ ແລ້ວກະກິນກາເຟດຳໄປໜ້ອຍໜຶ່ງເນາະ ເພື່ອເຮັດໃຫ້ຕົວເອງຕື່ນເນາະ. ອາກາດຕອນນີ້ຢູ່ ຕື່ນບໍ່ ຫຼືວ່າຊິໄປຂີ້ກັນ? ອາດຈະຂີ້ກັນ. ຕອນນີ້ອຸນຫະພູມຢູ່ຂ້າງນອກຂອງສະຖານີລົດໄຟແມ່ນ 6 ອົງສາເນາະ 6 ອົງສາ ໜາວຫຼາຍ. ກະໃສ່ເປັນຊຸດເລເຢີມາເນາະ ເພື່ອແລ່ນນະ. ຕົວຢ່າງ ຕູ້ກະໃສ່ແບບນີ້ນະ. 7 ແລ້ວ 7 ແລ້ວ. 7 ອົງສາລະ 7 ອົງສາລະ. ຕອນຕື່ນນະແມ່ນ 6 ອົງສາ ຕອນນີ້ 7 ອົງສາ. ຂໍໃຫ້ເປັນຈັກ 12 ຊັ້ນເນາະ. ຂໍໃຫ້ ແຕ່ວ່າຮອດສວຍມາແລ້ວແມ່ນແດດຈະແຮງ ແດດຈະແຮງຫຼາຍ ແຕ່ວ່າມັນຈະຍັງໜາວ ແລ້ວກໍລົມ ຢູ່ທີ່ 12 ລົມກໍຈະແຮງອີກນະ ແມ່ນບໍ່? ມື້ຢູ່ທີ່ 12 ໝົດມື້ເດີ ສູງສຸດແມ່ນ ອຸນຫະພູມສູງສຸດແມ່ນ 12 ອົງສາ 12 ອົງສາເທົ່ານັ້ນ. ກະ ຕ້ອງໄປຊ້ອມ ຕ້ອງ ຄົນທີ່ມາຈາກເມືອງ ນັກແລ່ນທີ່ມາຈາກເມືອງຮ້ອນຄືໄທເຮົານີ້ກໍຕ້ອງ ໝາຍຄວາມວ່າຕ້ອງໄດ້ພະຍາຍາມມາກ່ອນ ປັກສັກ 3-4 ມື້ ຄືຕູ້ພຸດກັບປີ້ມາເນາະ ເພື່ອປັບເວລາ ປັບສະພາບໂຕເອງໃຫ້ມັນເຂົ້າກັບສະພາບບ້ານເມືອງ ເພາະວ່າທາມໂຊນ ຫຼືວ່າເວລາທາມມິງມັນກໍຕ່າງກັນ. ຄືຕອນນີ້ແຫຼະ ກຳລັງຈະ 4 ໂມງຍັງຕອນເຊົ້າຢູ່ພີ້ເນາະ ແຕ່ວ່າຢູ່ເມືອງລາວກໍໜ້າຈະກຳລັງຈະຮອດ ກຳລັງຈະ 5 ໂມງເນາະ ຕ່າງກັນ 12 ຊົ່ວໂມງ. ມັນຕ້ອງໃຊ້ເວລາ ເພາະວ່າບາງທີ ອັນນ່າ ເຮົາຕ່າງເວລາແລ້ວ ຮ່າງກາຍປັບຕົວບໍ່ທັນແລ້ວ ອາດຈະແລ່ນບໍ່ໄດ້ບໍ ອີ່ຫຍັງຕ່າງໆນີ້. ແຕ່ວ່າສອງຄົນນີ້ກະມາກ່ອນ ກະຖືວ່າຕອນນີ້ກໍຖືວ່າຮ່າງກາຍເລີ່ມໂອເຄລະ ເລີ່ມປັບເວລາ ປັບຫຍັງໄດ້ລະ ໜ້າຈະພ້ອມທີ່ຈະສູ້ ແມ່ນບໍ່? ສູ້ໆໆ ສູ້ໆໆ. ຂໍຈົບໄລຟ໌ຕົວນີ້ກ່ອນເນາະ ແລ້ວຈັ່ງໃດແລ້ວຄ່ອຍ ຖ້າມີເວລາໜ້າງານອາດຈະໄລຟ໌ໃຫ້ເບິ່ງອີກບາດໜຶ່ງ ແຕ່ວ່າຫຼັງຈາກຊິປ່ອຍຕົວແລ້ວ ຕູ້ພຸດໜ້າຈະເອົາໂທລະສັບໄປຝາກໄວ້ກັບ ອັນນ່າ ບ່ອນຝາກເຄື່ອງເນາະ ເພາະວ່າໜ້າຈະບໍ່ສາມາດທີ່ຈະຖືໂທລະສັບແລ້ວກໍແລ່ນໄປນຳ ເພາະວ່າຄິດວ່າງານນີ້ໜ້າຈະເປັນງານທີ່ຢາກຈະເຮັດ ຄືບໍ່ຖືໄລໄປນຳເລີຍ ໃຫ້ເຂົາເຈົ້າໄດ້ເຫັນໄດ້ບໍ່? ໄດ້ຢູ່ ແຕ່ວ່າ ຕູ້ພຸດຢ້ານເວລາບໍ່ດີ ຕູ້ພຸດວ່າຝາກໄວ້ເດີ ຝາກໄວ້ ຝາກໄວ້ ຝາກໄວ້. ງານນິວຢອກ ຕູ້ພຸດຊິໄລຟ໌ສົດ ງານນິວຢອກຊິໄລຟ໌ສົດໃຫ້ເບິ່ງ ເພາະວ່າຕູ້ພຸດຊື້ອາວຸດແລ້ວ. ບໍ່ໄດ້ຊື້ ໄດ້ ໄດ້ ຊິຢືມປີ້ເນາະ ຊິຢືມກ້ອງໂກໂປຂອງປີ້ເນາະ ໄປໄລຟ໌ເນາະ ໃນງານອັນນັ້ນ ນິວຢອກ ໝາຍຄວາມຜ່ອນຕໍ່ຂ້ອຍນະ. ຜ່ອນຕໍ່ ຜ່ອນຕໍ່ປີ້. ໂອເຄ ຂອບໃຈທຸກໆຄົນເນາະ. ອາຕີ້ພ້ອມຢູ່ບໍ່ ສອງອ້າຍ? ຈົບ 3:30 ເດີ. ໂອເຄ ແນ່ນອນ ແນ່ນອນເນາະ. ອ້າຍໂທນີ້ກໍວ່າສູ້ໆເດີ ຫາກໍສູ້ໆນະ ສູ້ໆ. ຖີບລົດເພື່ອນເດີໂທນີ້ ຖີບລົດເພື່ອນເດີ. ຢູ່ພີ້ບໍ່ໄດ້ຖີບເລີຍ ບໍ່ໄດ້ຖີບ ໄປໂດນ ໄດ້ລົດນະ ເອົາໄປ ມາແລ້ວບໍ່ໄດ້ຖີບ. ລົດເອົາມາຢູ່ເດີ ແຕ່ບໍ່ໄດ້ຖີບເດີ ເພິ່ນວ່າ. ໂອເຄ ຕອນນີ້ຂໍຈົບໄລຟ໌ພຽງເທົ່ານີ້ກ່ອນເນາະ. ດຽວຈັ່ງໃດລະເຮົາຊິລົມກັນອີກບາດໜຶ່ງ ເພາະວ່າລົດໄຟກຳລັງຊິອອກລະນະ. ແລ້ວເຈີກັນ.